ດຽວນີ້ເວລານີ້ກໍບໍ່ແມ່ນຊິຮອດ 10 ໂມງແລ້ວ ຍັງບໍ່ລົດລະ ກ່ຽວກັບລົດເຂົ້າມາງານດອງຂອງແຊນຟີລາມື້ນີ້ນະ ສີ່ດອງ. ຖ້າແຊນຟີລານີ້ມີສີ່ຫ້ອງເດີ ມີສຳລັບງານຕ່າງໆຂອງທ່ານສີສົມບັດ. ມື້ນີ້ເພິ່ນກະ ໂອ້ ເຊີນມາກິນເຂົ້າຮ່ວມມື້ນີ້ ຖືວ່າເປັນມື້ພິເສດ. ແລ້ວກໍລົດນີ້ຈັກເທົ່າໃດ ທາງພຸ້ນອີກເດ້ ນີ້ບໍ່ທຳມະດາເດ້. ດົນຕີຄັນບໍ່ໃຫ້ເວົ້າ ດົນຕີນະ ຈະແມ່ນຫຼາຍ ສີ່ບ່ອນມື້ນີ້ ສີ່ດອງ. ລົດ ນັ່ງເບິ່ງແຕ່ດົນແລ້ວວ່າຊິໝົດລະບໍ່ໝົດຈັກເທື່ອ. ໂຢ ໃຈຂຶ້ນແລ້ວເດ້ນີ້ ນີ້. ຊ່ວຍຕິດຕາມຊ່ອງລຸງເດດລາວຕ່າງແດນນີ້ເດີ ຜູ້ໃດເຂົ້າມາເບິ່ງນີ້ ພໍໄດ້ເງິນຊື້ນ້ຳມັນໄປຢາມມັນດອກ. ໂທ້ ໂທ້ ພີ້ ຄົນມາຖືກເຊີນນີ້ ນ້ອງສາວກໍມາແຕ່ຕ່າງລັດ ນັກຮ້ອງພ້ອມ ມືເປຍໂນອີກນີ້ ມາຈາກຮູສຕັນ ເທັກຊັສພຸ້ນ. Yes, long things to find, you know. ພຸ້ນນະ ພີ້ ຕຽມອາຫານນີ້ ປາດໂທ້ ມີແຕ່ແນວແຊບ ກິນຈົນຊິໝົດແລ້ວ. ເບຍທັງເຫຼົ້າທັງວິສກີ ເພິ່ນຮັບ ຢູ່ນີ້ມີຮັກບ້ານເກີດ ເປັນຜູ້ປຶກສາສະຫະພັນບານເຕະອາເມລິກາ ຮອງປະທານກໍມາ ຖາວອນ ເປັນເສກຕິບ ທ່ານປະທານຮັກບ້ານເກີດມາຈາກມິນນິໂຊຕາ ທ່ານສີສົມບັດ ຈັດຢ່າງໃຫຍ່ ມານີແສງ ໂອ້ ຕາມາຈາກອາຟຣິກາ ພີ່ອີກ ອັນນີ້ກໍທ່ານສ່ຽວສຸລິວັນນີ້ ອັນນີ້ບໍ່ ຊູເປີຢູທູບເບີນີ້ Hello. ຣິຊາດ ເພິ່ນເປັນຄົນຜູ້ໃດຕ່າງປະເທດພຸ້ນເດ້ ແຕ່ວ່າມາຕັ້ງທຸລະກິດ ມີຄອບມີຄົວຢູ່ທາງແຜ່ນດິນລາວເຮົາແຫຼະດຽວນີ້. ຕິດຕາມຊ່ອງເພິ່ນນີ້ເດີ ໂອເຄ ນີ້ກໍເຮັດໃຫ້ຮັກບ້ານເກີດ ຊ່ອງທີໜຶ່ງແມ່ນເພິ່ນ ຊ່ອງທີສອງແມ່ນຂະນ້ອຍເອງ ຮັກບ້ານເກີດ. ເຂົາກໍວ່າອີ່ອ້າຍໄດ້ແດ່ສັນດານກໍບໍ່ໄດ້ມີຄືໜ້າຕາ. ນີ້ ປະທານບໍລິຫານເດ້ ສະຫະພັນບານເຕະ ທ່ານນາງຖາວອນ ເດີນທາງມາຈາກສອງປະເທດເລີຍ ທັງການາດາ ທັງອາເມລິກາ. ພຸ້ນກອດເອິກກໍມີນະ ບອກ ໄອ້ວົງ ກອດເອິກແລ້ວເຈົ້ານະ ແຕ່ວ່າເຂົາບໍ່ເອົາເງິນ ໄດ້ແລ້ວໃຫ້ແຄດີເດ້ ບໍ່ ດີເດ້ ມັກໄປນີ້ ບໍ່ ຂ້ອຍຖ່າຍແທ້ເດ້ ເຈົ້າຖຽງກັນເດີ ຂ້ອຍຖ່າຍອີ່ຫຼີເດ້ນີ້. ບໍ່ ໄປຕີກັບພວກພີ່ນ້ອງຢູ່ເມືອງໄທ ເຂົາຈະວ່າຫ້າມເອົາເງິນໃສ່ກະເປົາ. ໂອ້ ມື້ນີ້ທ່ານສົມຄິດບໍ່ໜີຈາກເມຍເລີຍ ເບິ່ງແມ່ ຮອງປະທານຮັກບ້ານເກີດມາເປັນຈັ່ງຊີ້ ວ່າໃສ່ກະເປົາ ແຕ່ງງານກັບລູກຈົນສາມຄົນແລ້ວ ໃສ່ຖົງເສື້ອໄດ້ແມ່ນບໍ່ອ້າຍ? ໂອ້ ເຈົ້າຍິງງາມເດີ ຕົວນີ້ຍິງ ແລ້ວຂ້ອຍໃສ່ຈະເບິ່ງເດີ ເບິ່ງຂ້ອຍຖ່າຍເພິ່ນ ບໍ່ຈົກງ່າຍ ນີ້ ບໍ່ ຄືນີ້ໄປເກັບເອົາເອງ. ຂ້ອຍຖ່າຍເອງ. ໃຫ້ຈະບໍ່ໃຫ້ເນາະ ຜູ້ນັ້ນຜູ້ນັ້ນ ບັດນີ້ແລ້ວກັບແລ້ວ 3 ໂມງເລີຍ. ເອົາມາຖ່າຍຕຽງມາ ທາງພີ້ຈະເພິ່ນເຮັດຫຍັງ ອັນນັ້ນກໍສຸດ. ໂອ້ ເອົາ ແຊນຟີລາເຮັດແລ້ວ ລົດໄປສັງກະດັກກະດໍ ສີ່ງານເຕັມໝົດ ໄປເລາະແຕ່ຫົວຄ່ຳ ຫາກບໍ່ທັນໄດ້ມີຄົນເຂົ້າມາ ບັດມາບັດນີ້ລົດ ໂອ້ ປະເທດລາວເອີຍ ໃຜກໍວ່າສ່ຳອັນເປີດລົດໄຟວ່າບໍ່ມີເງິນຈ້າງລົດໄຟ ເອົາໄປເອົາມາລົດໄຟສ້າງບໍ່ທັນຄົນບັດນີ້. ມາເດີເມືອງລາວນະ ບໍ່ແມ່ນຊິເບິ່ງແຕ່ນຳທີວີເດ້ ມາເດ້. ຫາຄົນລົງຍົນມາສ່ວນຕົວກໍໄດ້ ມື້ນີ້ນະ ຫາເຂົາມາຮອດເມືອງລາວ ໂທຫາພີ່ຫານ້ອງ ຫາລູກຫາຫຼານ ເພິ່ນເຊີນມາພີ້ ທ່ານສີສົມບັດເຊີນມາກິນເຂົ້າ ເຊີນມາຮ່ວມກິນເຂົ້ານຳ. ມາອີກພຸ້ນນະ ບໍ່ແມ່ນເວົ້ານະ ບໍ່ໝົດຈັກເທື່ອນີ້ ພີ້ ນັ່ງສາຍລາຍມາຢູ່ພີ້ ເຮັດແນວໃດ? ສະອອນແທ້ເດ້ນີ້ ບໍ່ທຳມະດາເດ້ນີ້. ຕາມລົມກັບເພິ່ນມື້ນີ້. ໂອ້ ເພິ່ນບໍ່ແມ່ນຈະລວຍໂຕນີ້ເດີ ອັນນີ້ໝາຍຄວາມວ່າແຕ່ລະມື້ເດ້ ເພິ່ນເບິ່ງໃຫ້ເອົາລາຍການໃນ 2026 ເຕັມໝົດເລີຍ. ແລ້ວບໍ່ແມ່ນແຕ່ວັນເສົາວັນທິດເທົ່ານັ້ນເດີ ງານນີ້ມີທຸກມື້. ເບິ່ງວ່າເຮັດແນວໃດນີ້ ປະເທດລາວນີ້ ຢ່າວ່າເດ້ວ່າບໍ່ຈະເລີນ. ແຕ່ລະຄັນນີ້ບໍ່ແມ່ນທຳມະດາເດ້ນີ້ ລົດນີ້ມັນບໍ່ແມ່ນຊິໄດ້ລ້າ ຕ້ອງໄດ້ຊື້ ມີເງິນຈຶ່ງຊື້ໄດ້. ສະນັ້ນນີ້ ໂອ້ ສ່ວນຕົວມາເຫັນແລ້ວກໍພາກປຶ້ມໃຈ. ແລ້ວກໍມີຜູ້ຊັກຖາມມາແຊນ ອັນທ່ານສີສົມບັດນີ້ແມ່ນຄົນມາຈາກໃສ? ເພິ່ນຄົນແຂວງຊຽງຂວາງເດີ ໄປຕັ້ງຖິ່ນຖານຢູ່ສະຫະລັດອາເມລິກາ ຢູ່ມິນນີໂຊຕາ ແລະເພິ່ນກໍມີທຸລະກິດເນາະ ຢູ່ທາງມິນນີໂຊຕາ. ແລະສ່ວນລາວນີ້ເພິ່ນກໍມີທຸລະກິດຫຼາຍອັນ. ຕົວທີໜຶ່ງນີ້ກໍເປັນຫຼັກ ເປັນໜ້າຕາຂອງຊາດ ແລະ ສັງຄົມ. ອັນທີສອງ ເພິ່ນປ່ອຍເງິນກູ້ເດີ ປ່ອຍເງິນກູ້ນີ້ມີທັງລົດນີ້ ປ່ອຍເງິນກູ້ຄືກັນ ລົດນີ້ກໍໄດ້ ສາມາດຊື້ໄດ້ ໂດຍສະເພາະພວກຄົນລາວເຮົາທີ່ຢູ່ຕ່າງປະເທດ ມີລາຍຮັບ ພວກບຳນານພວກນີ້ນີ້ນະ ມີລາຍຮັບປະຈຳເດືອນ ເປັນເງິນແບບທຸກໆເດືອນຕ້ອງໄດ້ມາຫັ້ນນະ ເພິ່ນຍິນດີໃນດອກເບ້ຍທີ່ເປັນກັນເອງວ່າຊັ້ນເດີ. ໂອເຄ ອັນອື່ນແທ້ບໍ່ມີ ບໍ່ມີຫຍັງ. ແລ້ວເພິ່ນມີແຜນການຍ້າຍຫ້ອງການເບິ່ງນັ້ນ ອອບຟິດເພິ່ນ. ມື້ນີ້ກໍໄປເລາະພຸ້ນ ບັກຫຼາຍ ເພິ່ນເຮັດຫຍັງບໍ່ຈັກ ແລ້ວມາເຮັດໃໝ່ ຊິຝັງເຂັມນີ້ ໂຕນີ້ຊິມາເຮັດຢູ່ນີ້. ແຕ່ໂຄງການສ້າງນີ້ຄືວ່າບໍ່ຫຼາຍດອກ ຄືວ່າ 3 ຫາ 5 ລ້ານນີ້ແຫຼະ ແຕ່ວ່າດິນເປັນດິນເພິ່ນໝົດ ດິນແຖວນີ້ດິນເພິ່ນເດ້ ເພິ່ນຊື້ໄວ້ແຕ່ສະໄໝກ່ອນ. ອັນນີ້ອີງຕາມຂໍ້ມູນທີ່ເພິ່ນເວົ້າຕອນກິນເຂົ້າຫັ້ນເນາະ. ສ່ວນຕົວກໍບໍ່ໄດ້ເຫັນ. ມື້ນີ້ມີຢູທູບເບີຂອງຮັກບ້ານເກີດ ຣິຊາດ ແວງ ມາຖ່າຍທຳສ່ວນຕົວ ແລ້ວມື້ນີ້ກໍຮູ້ສຶກວ່າອ່ອນເພຍເດ້ ແຕ່ວ່າກໍປະຕິເສດຄຳເຊີນເພິ່ນບໍ່ໄດ້ ເລີຍມາ. ໂອເຄ ເອົາສ່ຳນີ້ກ່ອນ ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ຊ່ວຍຕິດຕາມ. ຫ້ວຍ ບໍ່ມີໃຜເອົາເບຍບໍ່? ດຽວນີ້ຂ້ອຍເຫັນມີແຕ່ວາຍເດ້ນີ້ ຂ້ອຍອອກສາມຄລິບແລ້ວນີ້ ອອກຫຼາຍເດີນີ້ເດີ ອອກຫຼາຍເດີ ບໍ່ໄດ້ຂີ້ຕົວະເດ້ນີ້. ທ່ານສຸຂິດ ຂ້ອຍມາຫ້າລົບແລ້ວຍັງນັ່ງຢູ່ຂ້າງເມຍ ເບິ່ງຂ້ອຍຊິຈຶ້ງໃສ່ເຈົ້າເບິ່ງບາດນີ້. ໜຶ່ງ ສອງ ສາມ ລຸກບໍ່ໄດ້ ລຸກບໍ່ໄດ້ ນັ່ງໃກ້ເມຍມັນກໍອຸ່ນ. ເພາະວ່າອ້າຍໃຫຍ່ເພິ່ນບອກເດ້ວ່າຕ້ອງເມຍເປັນແບັກອັບວ່າຊັ້ນ ຂ້ອຍກໍຕ້ອງຫາແບັກອັບຂ້ອຍແລ້ວ. ເຈົ້າຟັງຜິດແລ້ວ ຂ້ອຍຟັງບໍ່ຖືກແລ້ວຫັ້ນ ເພາະວ່າເງິນຂ້ອຍເບິດແລ້ວເດ້. ໂອເຄ.